ເລື່ອງໄກ່ກັບດວງຕາເວັນ. ໃນສະໄໝກ່ອນ ຍັງມີໝູ່ບ້ານແຫ່ງໜຶ່ງຢູ່ໃນປ່າຕຶບໜາ ແລະ ໃນໝູ່ບ້ານແຫ່ງນັ້ນຍັງມີໄກ່ໂຕໜຶ່ງ. ທຸກໆເຊົ້າມັນຈະລຸກຂຶ້ນມາຂັນ ແລະ ສຽງຂອງມັນຈະດັງໄປທົ່ວກາງວານ. ທຸກໆເຊົ້າເມື່ອມັນຂັນຮຽບຮ້ອຍແລ້ວ, ມັນກໍຈະຢືນເບິ່ງແສງຕາເວັນດ້ວຍຄວາມພາກພູມໃຈ ແລະ ປຶ້ມປີຕິເປັນຢ່າງຍິ່ງ. ມື້ຕໍ່ມາມັນກໍຄິດໃນໃຈວ່າ ທີ່ດວງຕາເວັນລອຍຂຶ້ນມາສູ່ຂອບຟ້າໄດ້ນັ້ນ ເປັນເພາະໄດ້ຍິນສຽງຂອງມັນຂັນ. ຢູ່ມາວັນໜຶ່ງໄກ່ທີ່ວ່ານັ້ນມັນຮູ້ສຶກບໍ່ສຳບາຍ, ມັນຈຶ່ງຈົ່ມວ່າ ຫາກວ່າເຮົາເປັນຢູ່ເຊັ່ນນີ້, ມື້ອື່ນແມ່ນໃຜຈະຂັນແທນເຮົາເພື່ອໃຫ້ຕາເວັນລອຍຂຶ້ນມາຄືເກົ່າ? ເມື່ອມັນຈົ່ມເຊັ່ນນັ້ນແລ້ວ, ສຽງນັ້ນກໍເດືອດຮ້ອນເຖິງດວງດາວທັງຫຼາຍ. ດວງດາວທັງຫຼາຍຈຶ່ງຕອບໄປວ່າ ໄກ່ເອີຍ, ເຈົ້າບໍ່ຕ້ອງກັງວົນດອກ, ເພາະວ່າຕັ້ງແຕ່ສະໄໝກ່ອນພວກເຈົ້າກໍຖືກມະນຸດຂ້າຕາຍ ຈົນບໍ່ມີໄກ່ທີ່ຈະຂັນແລ້ວ, ແຕ່ກໍຍັງປາກົດເຫັນວ່າດວງຕາເວັນນັ້ນຍັງຂຶ້ນມາຄືເກົ່າ ແລະ ຍັງສ່ອງແສງອັນສົດໃສໃນຍາມເຊົ້າໄດ້ເອງ ຈົນມາເຖິງທຸກວັນນີ້. ນິທານເລື່ອງນີ້ສອນໃຫ້ຮູ້ວ່າ ຢ່າສຳຄັນຕົນເອງຈົນເກີນຂອບເຂດ. ເໝືອນດັ່ງພຸດທະພາສິດໃຫ້ຄະຕິສອນໃຈວ່າ ສິ່ງດຽວກັນນັ້ນແຫຼະດີສຳລັບອີກຄົນ, ແຕ່ເສຍສຳລັບອີກຄົນໜຶ່ງ. ເພາະສະນັ້ນ ທຸກໆສິ່ງໃນໂລກນີ້ບໍ່ແມ່ນວ່າຈະດີໄປໝົດ. ຂໍຂອບໃຈ. ຂໍ້ຄິດຈາກເວັບໄຊກັນລະຍານະມິດ. ໃຫ້ສຽງໂດຍ ເດັ່ນ ວິລະຊົນ.